ສະບາຍດີ, ຍິນດີຕ້ອນຮັບກັບມາສູ່ພື້ນຖານການຂຽນໂປຣແກຣມດ້ວຍພາສາ Python. ມື້ນີ້ເຮົາຈະມາຕໍ່ກັບບົດທີ 6 ເນາະ, ເຊິ່ງເຮົາຈະເລີ່ມເຂົ້າຫົວຂໍ້ໃໝ່ເລີຍ, ນັ້ນກໍຄື if statement ຫຼືວ່າການສ້າງເງື່ອນໄຂດ້ວຍ if ເນາະ. ເວລາຂຽນໂປຣແກຣມເຮົາມີການສ້າງເງື່ອນໄຂແລ້ວ, if ນີ້ຖືວ່າງ່າຍເນາະສຳລັບບົດນີ້ ແລ້ວກະເປັນສິ່ງທີ່ເຮົາຈຳເປັນຕ້ອງຮູ້ ແລ້ວກະໄດ້ໃຊ້ແນ່ນອນ 100 ລ້ານເປີເຊັນເນາະ. ທຸກຄົນຕ້ອງຂຽນໂປຣແກຣມຕ້ອງໄດ້ໃຊ້ if. ແລ້ວຫຼາຍຄົນອາດຈະຄິດພາບ if ມັນແມ່ນແນວໃດ? ຄິດພາບບໍ່ອອກເນາະ. if ກໍແປວ່າຖ້າວ່າ. ສະນັ້ນໃນໂລກແຫ່ງຄວາມເປັນຈິງ ເຮົາສາມາດສ້າງເງື່ອນໄຂໄດ້ຫຼາຍຢ່າງເນາະ, ກໍຄື ຕົວຢ່າງ ຖ້າວ່າຝົນຕົກໃຫ້ໃສ່ເສື້ອກັນຝົນ, ຖ້າວ່າແດດໃຫ້ທາຄຣີມກັນແດດ, ຖ້າວ່າອີ່ມໃຫ້ຢຸດກິນ, ປະມານນີ້ເນາະ, ຖ້າທຽບກັບໂລກແຫ່ງຄວາມເປັນຈິງ. ບາດນີ້ໃນການຂຽນໂປຣແກຣມເດ້ ມັນຈະເອົາຫຍັງມາແທກ ມາວັດກັນ ກໍຄືມັນຈະໃຊ້ໂລຈິກເນາະ, ເງື່ອນໄຂຖືກຕ້ອງ, ເງື່ອນໄຂເປັນຈິງ, ແລ້ວໂປຣແກຣມທາງໃນ if ມັນກໍຈະແລ່ນ, ມັນກໍຈະເຮັດວຽກເນາະ. ໃຫ້ເຫັນພາບ ເຮົາມາລອງເຮັດເບິ່ງ. if sum number ເທົ່າກັບ 5 if ເນາະ. ສຳລັບ format ຂອງ if ໃນພາສາ Python ກໍຈະເປັນແບບນີ້ເນາະ, if ແລ້ວຕາມດ້ວຍ condition ຫຼືກໍຄືເງື່ອນໄຂ, ແລ້ວຕາມດ້ວຍຈ້ຳສອງເມັດລົງແຖວເນາະ. ຢ່າລືມມີຍະຫ່າງເດີ ແລະ ແຕ່ລະຍະຫ່າງ ແຕ່ລະແຖວນີ້ຕ້ອງເທົ່າກັນເບິດ ເທົ່າກັນໝົດເນາະ, ບໍ່ຊັ້ນມັນຈະບໍ່ນັບຢູ່ໃນ if statement ຂອງຕົວນີ້ເນາະ. ສະນັ້ນ ແຕ່ລະການຍະຫ່າງໃນພາສາ Python ຖືວ່າສຳຄັນຫຼາຍ ເພາະວ່າມັນຈະ error ຖ້າວ່າຍະຫ່າງຜິດເນາະ. ແລ້ວກໍຕາມດ້ວຍໂຄດ. ອັນນີ້ກໍຄື format ຂອງ if ໃນພາສາ Python ເນາະ, ນິດດຽວແບບນີ້ເລີຍ. ມາລອງຂຽນ if sum number ເທົ່າກັບ 5 ໃຫ້ສະແດງ print ໂອ້ຍ ຫຼົງ print awesome. ສະນັ້ນໃນນີ້ມັນກໍຈະສະແດງ awesome ອອກມາ ເພາະວ່າເງື່ອນໄຂມັນຕົງກັນແມ່ນບໍ່? ເຮົາປະກາດຕົວປ່ຽນ sum number ເທົ່າກັບ 5 ແລ້ວ sum number ແລ້ວເຮົາມາເອົາເຂົ້າເງື່ອນໄຂ ຖ້າວ່າ sum number ເທົ່າກັບ 5 ໃຫ້ ແລ້ວມັນຈະສະແດງຕົວນີ້ອອກມາ. ນີ້ run ເຫັນບໍ່? awesome ກໍຈະອອກມາ. ບາດນີ້ເຮົາມາລອງອີກອັນໜຶ່ງ if sum other 6 great ມັນກໍຈະສະແດງໝົດສອງອັນອອກມາເນາະ ເພາະວ່າເງື່ອນໄຂມັນຖືກຕ້ອງແລ້ວເດ້. ເງື່ອນໄຂຕົວນີ້ກໍຖືກ, ຕົວນີ້ເງື່ອນໄຂກໍຖືກ. ອອກມາທັງ awesome ແລ້ວກໍ great ເນາະ. ບາດນີ້ຖ້າວ່າເຮົາປ່ຽນຕົວນີ້ເດ້ຊັ້ນ ປ່ຽນ sum number ຕົວປ່ຽນ sum number ເທົ່າກັບ 6 ບາດນີ້ເງື່ອນໄຂມັນບໍ່ຕົງກັນແລ້ວໃດ໋. ບາດນີ້ຖືວ່າເງື່ອນໄຂນີ້ອອກຜິດແມ່ນບໍ່? ແລ້ວຈະເກີດຫຍັງຂຶ້ນ? ມັນບໍ່ສະແດງ awesome ອອກມາເນາະ, ມັນຈະຂ້າມລົງມາລຸ່ມນີ້ເລີຍ. ເປັນຫຍັງ? ເພາະວ່າ sum number ມີຄ່າເທົ່າກັບ 6 ແລ້ວໃນເງື່ອນໄຂມັນຖາມ ມັນຢາກໄດ້ວ່າ ຖ້າວ່າ sum number ເທົ່າກັບ 5 ຂ້ອຍຈຶ່ງຊິສະແດງ awesome ອອກມາໜ້າຈໍໃຫ້ເຈົ້າເດີ. ຖ້າວ່າມັນບໍ່ຕົງກັນ, ເງື່ອນໄຂບໍ່ຖືກ, ແລ້ວມັນກໍຈະຂ້າມໄປເລີຍເນາະ. ປະມານນີ້ສຳລັບ if. ຫວັງວ່າທຸກຄົນຈະທັນເນາະ. ບໍ່ຍາກ. ແລ້ວເປັນຫຍັງມັນຕ້ອງມີຂີດໆເທົ່າກັບສອງອັນ? ມັນເປັນມາດຕະຖານຂອງການຂຽນໂປຣແກຣມ ເວລາເຮົາໃຊ້ if ເນາະ, ຫຼາຍພາສາກໍຈະໃຊ້ແບບນີ້. ມັນເປັນມາດຕະຖານທີ່ຂ້ອນຂ້າງຈະແຜ່ຫຼາຍ ແລະ ເຮົາກໍຈຳເປັນຕ້ອງໄດ້ໃຊ້ຕາມຫັ້ນແຫຼະເນາະ. ຖ້າເຮົາໃຊ້ອັນໜຶ່ງເດ້ error ເນາະ, ໄປບໍ່ໄດ້. ມັນບໍ່ຣັນ ເຫັນບໍ່? ຂຶ້ນແດງໆຢູ່ນີ້ພ້ອມ. ຖ້າວ່າ ປະມານນີ້ແຫຼະເນາະ. ສຳລັບ if ເປັນໃດ? ບໍ່ຍາກເລີຍແມ່ນບໍ່? ສຳລັບການສ້າງເງື່ອນໄຂໃນພາສາ Python ສິ່ງທີ່ຕ້ອງຈື່ກໍຄືມີຍະຫ່າງ ແລ້ວກໍ format ຮູບແບບການປະກາດ if condition if statement ເນາະ ປະມານນີ້ແຫຼະສຳລັບ if. ມື້ນີ້ກໍຂໍຝາກ basic ຂອງ if ໄວ້ເທົ່ານີ້ກ່ອນເນາະ ແລ້ວເຮົາຈະມາຕໍ່ເລິກເຂົ້າໄປອີກໃນບົດຖັດໄປ. ຈັ່ງໃດກໍມີບ່ອນໃດບໍ່ເຂົ້າໃຈກໍສາມາດຄອມເມັນ ແລ້ວກໍ ຫຼືວ່າ inbox ຖາມກໍໄດ້ ແຕ່ວ່າແນະນຳຄອມເມັນໃຫ້ຄົນອື່ນໄດ້ຮູ້ນຳເນາະ. ຝາກຕິດຕາມເພຈ Lao Hacker ເວັບແຟຣງຄຸງ ແລ້ວກໍກົດ subscribe YouTube account ໂຕນີ້ນຳເນາະ ເພື່ອຈະໄດ້ຕິດຕາມກັນໄປເລື້ອຍໆ. ໂອເຄ ມື້ນີ້ກະຈົບພຽງເທົ່ານີ້ເນາະ ພົບກັນໃນບົດຖັດໄປ.